ນ. Because he live ເພາະພະອົງຊົງຢູ່ ຂ້າຈຶ່ງຮ້ອງເພງນີ້. ຂອບຄຸນພະເຈົ້າ, ຕອນເຊົ້າມື້ນີ້ມີຫຼາຍຄົນເຂົ້າມາໃນກະດານພວກເຮົາ, ແມ່ນແຕ່ພີ່ນ້ອງຢູ່ປະເທດລາວ, ອາຈານສິງໄຊກໍເຂົ້າມາ. ຂອບຄຸນພະເຈົ້າ. ວ້າວ ວັນນີ້ let's see ຂ້າພະເຈົ້າຈະປ່ຽນໜ້າຈໍມາເປັນຕົວນີ້ເບິ່ງດູ. Alright, let's see. Good morning, brothers and sisters. This coming Sunday, it Easter Day. ສະບາຍດີພີ່ນ້ອງທຸກຄົນ. ໂອ້ ນາງແກ້ວດວງໃຈກໍເຂົ້າມາຕອນເຊົ້າມື້ນີ້. ຂອບຄຸນພະເຈົ້າ. ມື້ວັນທິດຈະມານີ້ເປັນມື້ວັນອີສເຕີ ເປັນມື້ວັນທີ່ຟື້ນພະຊົນ, ເປັນມື້ທີ່ພວກເຮົາມີຄວາມຊົມຊື່ນຍິນດີ, ເພາະວ່າພະເຈົ້າຂອງເຮົາຊົງພະຊົນຢູ່. ແມ່ນບໍ່ພີ່ນ້ອງທີ່ຮັກແພງ? ແຕ່ກ່ອນອື່ນ ຈະເອົາໄຂ່ໃຫ້ພີ່ນ້ອງເບິ່ງເນາະ, ມີໄຂ່ຫຼາຍໜ່ວຍ ວ່າພີ່ນ້ອງອາດຈະບັງເນາະ, ບໍ່ເປັນຫຍັງ, ຕອນນັ້ນພະເຢຊູບັງຢູ່ກໍດີແລ້ວ. But first of all, would you bow your head and pray with me at the present time? Dear Lord Jesus, we just wanna thank you so much for dying for us on the cross, put 3 days in the tomb, and you arose again this coming Sunday. It proved that you are the God. Thank you so much for being our God, Father God. We are not ashamed to talk about you, Father God. We will continue to trust in you, Father. Be with me. Help me to speak your word this morning, Father. I commit this service into your hand, and I pray this prayer in the name of your Son, Jesus Christ. Amen. Amen. God bless you, brother, sister. So this morning, have more people come to the board. Thank you so much. ຕອນເຊົ້າມື້ນີ້ພວກເຮົາມີຫຼາຍຄົນເຂົ້າມາໃນລາຍການພວກເຮົາ. ຕອນເຊົ້າມື້ນີ້ກໍຂອບຄຸນພະເຈົ້າ. ຂ້າພະເຈົ້າຈະເວົ້າກ່ຽວກັບເລື່ອງອີສເຕີເນາະ, ອີສເຕີ. ກ່ອນອື່ນ ຢາກໃຫ້ພີ່ນ້ອງເວົ້າເລື່ອງໄຂ່ນິດໜຶ່ງ. ອັນນີ້ມັນໄຂ່. So we have decoration, eggs. What does it mean? Eggs. I am thinking of empty tomb. ພີ່ນ້ອງທີ່ຮັກແພງ, ເຮົາເວົ້າເລື່ອງໄຂ່ແມ່ນບໍ່ ພີ່ນ້ອງທີ່ຮັກແພງ? ຫຼາຍຄົນຊິເອົາໄຂ່ມາ, ອາຈານທົດຊິແຈກຢາຍໄຂ່. ປີນີ້ວັນທິດຢ່າລືມເດີພີ່ນ້ອງເດີ, ພາລູກພາຫຼານມາ, ອາຈານທົດຕຽມລຽບຮ້ອຍ, ຕຽມເດີ່ນລຽບຮ້ອຍ, ຕຽມຈະໃຫ້ພີ່ນ້ອງໄປເກັບໄຂ່. ຜູ້ເຖົ້າກໍເກັບໄດ້ຄືກັນ, ຄັນຖ້າຜູ້ເຖົ້າບໍ່ແຂງແຮງນະ. ສະບາຍດີພູນສຸກ, ຂອບໃຈທີ່ເຂົ້າມາ. ຈະເວົ້າເລື່ອງໄຂ່, ເລື່ອງໄຂ່ ພີ່ນ້ອງທີ່ຮັກແພງ. ພີ່ນ້ອງ, ເມື່ອເວລາເດັກນ້ອຍເປີດໄຂ່ຫັ້ນນະ ຫຼືພີ່ນ້ອງໄປເກັບໄຂ່ນະ, ພີ່ນ້ອງຫວັງຈະໄດ້ຫຍັງຈາກໃນຂອງໄຂ່ນັ້ນ? ແນ່ນອນ ຈະມີຄົນເອົາຊັອກໂກແລັດໃສ່. ສະບາຍດີອາຈານອິນທະແສງ ມາຈາກປະເທດລາວ. ມື້ນີ້ເຮົາກໍຈະເວົ້າເລື່ອງອີສເຕີອາຈານ. ຂອບຄຸນພະເຈົ້າທີ່ອາຈານເຂົ້າມາ. ເລື່ອງໄຂ່, ເມື່ອເວລາເອົາໄຂ່ໄປຢາຍຕາມເດີ່ນຫຍ້າຫັ້ນນະ, ເດັກນ້ອຍເປີດໄຂ່ແລະເກັບໄຂ່ແຂ່ງກັນນະ, ເຂົາຫວັງຈະວ່າຈະໄດ້ອັນໃດອັນໜຶ່ງຢູ່ໃນນັ້ນ. ສ່ວນຫຼາຍແລ້ວຢູ່ປະເທດອາເມລິກາແລ້ວແມ່ນເອົາຊັອກໂກແລັດໃສ່ໃນຫັ້ນ. ໂອເຄ, ແຕ່ເວລາເຂົາເຈົ້າໄຂ່ແລ້ວ ເຂົາເຈົ້າບໍ່ໄດ້ກິນດອກ, ເດັກນ້ອຍຢູ່ອາເມລິກາເຂົາເຈົ້າກໍຖິ້ມໄປຊື່ໆ. ແຕ່ພີ່ນ້ອງທີ່ຮັກແພງ, ເມື່ອເວລາພວກນາງມາຣິຍາໄປຍັງຖ້ຳມືດແຕ່ເຊົ້າຫັ້ນນະ, ຄືກັບໄຂ່, ເຂົາເຈົ້າຫວັງຈະເຫັນຫຍັງໃນນັ້ນ? ເຂົາເຈົ້າຈະຫວັງເຫັນສົບພະເຢຊູໃນນັ້ນ. ແຕ່ພີ່ນ້ອງທີ່ຮັກແພງ, ພະເຢຊູບໍ່ຢູ່ໃນຖ້ຳແລ້ວ, ເພາະພະອົງຊົງຟື້ນພະຊົນແລ້ວ ພີ່ນ້ອງ. ພະອົງບໍ່ຢູ່ທີ່ນັ້ນແລ້ວ. ດັ່ງນັ້ນນະ, ເປີດໄຂ່ຂຶ້ນມາ, ຖ້າເປັນໄຂ່ເປົ່າ, ຢ່າສູ່ເສຍໃຈ, ເພາະວ່ານັ້ນຄືພະອົງຊົງຟື້ນພະຊົນແລ້ວ. ອີງຕາມພະທຳຫຼາຍຕອນ ພີ່ນ້ອງ, ໂດຍສະເພາະຢ່າງຍິ່ງ ຂ້າພະເຈົ້າຈະເວົ້າເຖິງມັດທາຍບົດທີ 28 ຂໍ້ 1 ເຖິງຂໍ້ 10. ແລະ ກໍມີອີກຫຼາຍຕອນ, ລູກາບົດ 24, ໂຍຮັນບົດທີ 20, 1 ໂກລິນໂທບົດທີ 15 ໄດ້ເວົ້າເຖິງການຟື້ນພະຊົນຂອງພະເຢຊູຄຣິດ. ແຕ່ທັງໝົດນັ້ນນະ ຈະເວົ້າວ່າເປັນດັ່ງນີ້ ພີ່ນ້ອງທີ່ຮັກແພງ. ເວລາພະເຢຊູຊົງສິ້ນພະຊົນ ແລະ ຟື້ນພະຊົນນັ້ນມີຈິງ. ອຸບມຸງວ່າງເປົ່າທີ່ມີທະຫານຍາມໄວ້, ມີຄົນເທວະດາມາເປີດ, ນັ້ນກໍມີຈິງ. ການຟື້ນພະຊົນນັ້ນເຮັດໃຫ້ທຸກຄົນໄດ້ແປກປະຫຼາດໃຈໃນເວລານັ້ນ, ແມ່ນແຕ່ນາງມາຣິຍາກັບພັກພວກໄປທີ່ນັ້ນກໍປະຫຼາດໃຈເຊັ່ນດຽວກັນ. ສະນັ້ນ ພີ່ນ້ອງທີ່ຮັກແພງ. ສະນັ້ນ ເມື່ອເວລາເຮົາເຊື່ອໃນພະເຢຊູນະ ພີ່ນ້ອງເອີຍ, ເບິ່ງຮູບພາບແມ້. ວັນໜຶ່ງທີ່ພະເຢຊູສະເດັດມານະ ພວກເຮົາທັງຫຼາຍກໍຈະຟື້ນໄດ໋. ສະນັ້ນ ບົດຮຽນສຳຄັນຕອນເຊົ້າມື້ນີ້ ຂ້າພະເຈົ້າຢາກວ່າຈັ່ງຊີ້ ພີ່ນ້ອງທີ່ຮັກແພງ, Jesus' resurrection showed God's power ຊຶ່ງແປວ່າ ການຟື້ນພະຊົນຂອງພະເຢຊູຄຣິດນັ້ນເປັນລິດອຳນາດຂອງພະເຈົ້າເໜືອຄວາມຕາຍ ທີ່ມະນຸດທີ່ຕາຍແລ້ວກໍຕາຍໄປເລີຍ, ພະອົງອື່ນຕາຍແລ້ວກໍຕາຍໄປເລີຍ, ແຕ່ເຮົາຂອບຄຸນພະເຈົ້າ ພີ່ນ້ອງທີ່ຮັກແພງ, ພະເຈົ້າພວກເຮົາຄືພະເຢຊູຄຣິດຕາຍແລ້ວຄືນມາ, ບໍ່ມີຈັກພະໃນໂລກນີ້ຄືພະເຢຊູຄຣິດ. ດັ່ງນັ້ນ ພວກເຮົາຈຶ່ງມີຄວາມຊົມຊື່ນຍິນດີໃນວັນທິດຈະມານີ້ ຄືພະອົງຈະຟື້ນພະຊົນ. ສະນັ້ນ ການຕາຍເປັນການສິ້ນສຸດສຳລັບມະນຸດ. ມະນຸດເຮົາເວົ້າກັນວ່າ ໂອ້ຍ ຕາຍແລ້ວກໍແລ້ວໄປ ແມ່ນບໍ່ ພີ່ນ້ອງທີ່ຮັກແພງ? ທີ່ຈິງຖ້າຕາຍແລ້ວບໍ່ແລ້ວເດ້. ແຕ່ສຳລັບພະເຢຊູ, ສຳລັບຜູ້ຄຣິສຕຽນນະ ພີ່ນ້ອງ, ການຕາຍແມ່ນການສິ້ນສຸດຊີວິດຈາກໂລກນີ້ ແຕ່ໄປເລີ່ມຕົ້ນຊີວິດໃໝ່ໃນໂລກໜ້າ. ພະເຢຊູ ເມື່ອເວລາພະອົງຊົງຟື້ນພະຊົນ, ສະບາຍດີທີມຈັນທີ, ຂອບໃຈທີ່ເຂົ້າມາ. ເຮົາກຳລັງເວົ້າເຖິງ resurrection, alright? ກັບຄືນມາເລື່ອງພະເຢຊູ. The empty tomb mean we are having hope. So if Jesus, your body is still in the tomb like the other gods, so we don't have hope. ພີ່ນ້ອງທີ່ຮັກແພງ, ຖ້ຳທີ່ວ່າງເປົ່າຫັ້ນນະ ຊຶ່ງໝາຍຄວາມວ່າພວກເຮົາມີຄວາມຫວັງວ່າເຮົາຈະຟື້ນພະຊົນ ເມື່ອເວລາໄປຝັງແລ້ວຄືນອອກມານະ. ຖ້າພະເຢຊູຍັງມີສົບຢູ່ໃນຖ້ຳຫັ້ນນະ ພີ່ນ້ອງ, ເຮົາບໍ່ມີຄວາມຫວັງດອກ, ເພາະພະອື່ນເປັນແນວນັ້ນ. ເພາະພະອື່ນຕາຍແລ້ວກໍຍັງມີສົບຢູ່ຫັ້ນ, ແຕ່ສຳລັບພະເຢຊູນະ ຕາຍແລ້ວຟື້ນພະຊົນ, ຮ່າງກາຍເພິ່ນຄືນຂຶ້ນມາ ພີ່ນ້ອງທີ່ຮັກແພງ, ເປັນຄົນ ແລະ ຕໍ່ໄປຈະຂຶ້ນໄປຟ້າສະຫວັນ ຫຼັງຈາກມາຢູ່ໂລກ 40 ມື້. ພີ່ນ້ອງທີ່ຮັກແພງ, ເຮົາມີຄວາມຫວັງ, ຫວັງອັນໃດ ພີ່ນ້ອງທີ່ຮັກແພງ? So we have hope, hope of forgiveness, hope of new life, and hope of eternity life in heaven. ພາສາລາວແປວ່າດັ່ງນີ້, ເຮົາມີຄວາມຫວັງວ່າພະເຈົ້າຈະໃຫ້ອະໄພແກ່ພວກເຮົາ ຖ້າເຮົາເຊື່ອໃນພະນາມພະອົງເຈົ້າ. ຄວາມຫວັງອັນທີສອງ, ຫວັງຈະໄດ້ຊີວິດໃໝ່ໃນຟ້າສະຫວັນ ແລະ ຈະໄດ້ຊົ່ວນິລັນດອນ. ອັນນັ້ນຄືອີສເຕີເປັນຄວາມຫວັງແກ່ພວກເຮົາ. Resurrection change the way we live every day. Let me repeat again. Resurrection of Jesus Christ change the way we live on this earth, because we live with confidence, we live with for sure that our God is not die like the other gods. ພີ່ນ້ອງທີ່ຮັກແພງ, ການຟື້ນພະຊົນຂອງພະເຢຊູຄຣິດຫັ້ນນະ ເຮັດໃຫ້ຊີວິດຄຣິສຕຽນເຮົານະ ມີຊີວິດຢູ່ແບບໃໝ່, ຢູ່ວ່າໂດຍບໍ່ຢ້ານ, ໂດຍບໍ່ອາຍວ່າ ໂອ້ຍ ພະຂ້ອຍບໍ່ໄດ້ຕາຍເດ້, ຂ້ອຍບໍ່ຢ້ານ. ເພາະວ່າຫຍັງ? ພະຂ້ອຍບໍ່ຕາຍ. ຂ້ອຍກ້າເວົ້າ, ຂ້ອຍກ້າວ່າ ເພາະພະຂ້ອຍນັ້ນບໍ່ຕາຍ. ຖ້າວ່າຄົນອື່ນ ພີ່ນ້ອງໄດ້ຍິນຄົນວ່າ ໂອ້ຍ ຜູ້ນີ້ເກັ່ງແທ້, ຜູ້ນັ້ນເກັ່ງແທ້, ລະເກັ່ງລະໄປຢູ່ໃສລະ? ຕາຍແລ້ວເດ້. ອ້າວ ຄັນຕາຍແລ້ວເກັ່ງໄດ້ຈັ່ງໃດ? ພະເຢຊູຕາຍແລ້ວຄືນມາ ພີ່ນ້ອງທີ່ຮັກແພງ, ບໍ່ມີພະໃດຄືພະອົງ ພະເຢຊູຄຣິດເດີ ພີ່ນ້ອງເດີ. ດັ່ງນັ້ນ ຄຣິສຕຽນພວກເຮົາ, ເຮົາຈຶ່ງແນ່ໃຈ, ເຮົາຈຶ່ງພູມໃຈວ່າ ໂອ້ ພະຂອງເຮົາຕາຍແລ້ວຄືນ, ເຮົາກໍຈະຄືນຂຶ້ນໃນວັນສຸດທ້າຍເຊັ່ນດຽວກັນ. So we can walk in joy, no fear. ເຮົາຈະເດີນຕາມພະອົງດ້ວຍຄວາມຊົມຊື່ນຍິນດີ ໂດຍບໍ່ຢ້ານອີກຕໍ່ໄປ. ເປັນຫຍັງຂ້ອຍບໍ່ຢ້ານ? ຢ້ານຈັ່ງໃດ? ເພາະວ່າພະອົງຊົງຢູ່ກັບເຮົາ, ພະອົງຊົງຟື້ນພະຊົນ. ຢ້ານຈັ່ງໃດ? ຢ້ານວ່າຢ້ານບໍ່ໄດ້ໄປຟ້າສະຫວັນບໍ? ແນ່ນອນເຮົາໄດ້ໄປ ຖ້າເຮົາເຊື່ອພະເຈົ້າ, ເພາະວ່າພະອົງຊົງຟື້ນພະຊົນມາແລ້ວ. ພີ່ນ້ອງທີ່ຮັກແພງ, we can continue to trust God even our life in the dark. ເຮົາຈະດຳເນີນຊີວິດເຊື່ອພະເຈົ້າຕໍ່ໄປ ພີ່ນ້ອງ. ເຖິງແມ່ນຊີວິດພວກເຮົາຈະຢູ່ໃນຄວາມມືດກໍຕາມ, ເຖິງແມ່ນຊີວິດພວກເຮົາຈະຢູ່ໃນຄວາມລຳບາກກໍຕາມ, ແຕ່ເຮົາຈະເຊື່ອໄວ້ວາງໃຈໃນພະເຈົ້າ, ເພາະວ່າພະເຈົ້າຂອງເຮົາຊົງມີພະຊົນຢູ່ ພີ່ນ້ອງທີ່ຮັກແພງ. ສະນັ້ນ ພະອົງຊົງເຊີນທ່ານທັງຫຼາຍທີ່ບໍ່ເຄີຍເຊື່ອ, ທີ່ບໍ່ເຄີຍໄດ້ຍິນ, ໃຫ້ມາເຊື່ອໃນພະອົງເສຍ. ເພາະວ່າບໍ່ມີພະອົງໃດໃນໂລກນີ້ທີ່ມີຫຼາຍກວ່າຫຼາຍສິບພັນສາສະໜາ ພີ່ນ້ອງ. ບໍ່ມີພະໃດໃນສາສະໜານັ້ນຕາຍແລ້ວຄືນມາຄືພະເຢຊູຄຣິດ. ອາດຈະມີຄົນຕາຍໃນໂລກນີ້ສອງສາມມື້ຄືນມາ, ພະເຢຊູຄືນມາໃນວັນຖ້ວນສາມ, ແຕ່ ຕ່ວ່າພະອົງຊົງຢູ່ໃນໂລກນີ້ 40 ວັນເດ້ພີ່ນ້ອງ ແລ້ວພະອົງຊົງຂຶ້ນສະຫວັນທາງເປັນ. ແຕ່ຄົນໃນໂລກນີ້ເຮົາໄດ້ຍິນວ່າ ໂອ້ ຜູ້ນັ້ນຕາຍແລ້ວຄືນ ລາວຕາຍແລ້ວຕາຍອີກ ຕໍ່ໄປລາວຕາຍອີກເດ້ພີ່ນ້ອງທີ່ຮັກແພງ. ນັ້ນບໍ່ຄືພະເຢຊູຄຣິດ. ດັ່ງນັ້ນນະ ໃຫ້ພີ່ນ້ອງກັບຄືນໄປອ່ານມັດທາຍບົດ 28 ຂໍ້ 1 ເຖິງຂໍ້ 10. ພວກນາງມາຣິຍາໄປຖ້ຳ ຫວັງໃຈວ່າຈະເຫັນ ຈະເອົາໄປຫົດສົບພະເຢຊູຢູ່ໃນຖ້ຳ. ແຕ່ພີ່ນ້ອງທີ່ຮັກແພງ ເຮົາຂອບຄຸນພະເຈົ້າ ທີ່ນາງມາຣິຍາມີຄວາມຈົງຮັກພັກດີ ຫວັງໃຈວ່າຈະໄປຫົດສົງສົບຂອງພະອົງ, ແຕ່ພະອົງຊົງຟື້ນພະຊົນແລ້ວ. ເທວະດາກໍໄດ້ຖາມພວກນາງວ່າ ພວກເຈົ້າມາຊອກຫາຄົນເປັນໃນໝູ່ຄົນຕາຍເຮັດຫຍັງ? ເພາະພະອົງຊົງຟື້ນພະຊົນແລ້ວ. ພີ່ນ້ອງທີ່ຮັກແພງ ດັ່ງນັ້ນ ພີ່ນ້ອງ ເຊີນມາໂບດໃນວັນອາທິດນີ້ ເອົາລູກເອົາຫຼານມາ ມາຟັງຄຳເທດສະໜາ ມາເຈັບໄຂ້ ມາມ່ວນຊື່ນນຳກັນ ເພາະວ່າພວກເຮົາມ່ວນຊື່ນຫັ້ນນະ ເຮົາມ່ວນຊື່ນເພາະວ່າພະເຈົ້າເຮົາຟື້ນພະຊົນ ພີ່ນ້ອງທີ່ຮັກແພງ. ເຮົາຈະບໍ່ໂສກເສົ້າ ເຮົາຈະບໍ່ເສຍໃຈ ເພາະວ່າພະເຈົ້າຊົງຟື້ນພະຊົນແລ້ວ. ເອເມນ. ຂອບຄຸນພະເຈົ້າເນາະ ພີ່ນ້ອງເນາະ. ເຊີນພີ່ນ້ອງຮ່ວມໃຈນຳຂ້າພະເຈົ້າ. ຂ້າແຕ່ພະເຈົ້າພະບິດາ, ພວກຂ້ານ້ອຍມີຄວາມຊົມຊື່ນຍິນດີ ທີ່ພະອົງເຈົ້າຊົງຟື້ນພະຊົນມາ, ຊົງພິສູດວ່າພະອົງເຈົ້ານັ້ນແຫຼະຊົງເປັນພະເຈົ້າແຕ່ອົງດຽວ, ບໍ່ມີພະອື່ນໃດທີ່ຕາຍໄປແລ້ວຟື້ນຄືນຄືພະອົງ, ເພາະເຂົາບໍ່ແມ່ນພະແທ້, ແຕ່ພະອົງເຈົ້ານັ້ນຊົງເປັນພະເຈົ້າອົງທ່ຽງແທ້. ຂ້າແຕ່ພະເຈົ້າ ຂອບຄຸນພະອົງເຈົ້າ. ໃນວັນອາທິດຈະມານີ້ ພວກຂ້ານ້ອຍຈະສະເຫຼີມສະຫຼອງວັນຟື້ນພະຊົນຂອງພະອົງເຈົ້າ ແລະ ໂບດຫຼາຍໂບດກໍຈະສະເຫຼີມສະຫຼອງເຊັ່ນດຽວກັນ. ຂໍພະອົງເຈົ້າຊົງນຳພວກຂ້ານ້ອຍເຖີນ, ໃຫ້ພວກຂ້ານ້ອຍກ້າໃນການປາກໃນການເວົ້າ, ໃຫ້ພວກຂ້ານ້ອຍເຊື່ອໃນພະອົງເຈົ້າ, ພວກຂ້ານ້ອຍຈະບໍ່ອາຍ, ເພາະພະອົງເຈົ້ານັ້ນຊົງຟື້ນພະຊົນ. ພວກຂ້ານ້ອຍທັງຫຼາຍຈຶ່ງອ້ອນວອນຂອບຄຸນພະອົງເຈົ້າທຸກຢ່າງໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ ອາເມນ. God bless you, brother and sister. I will see you again next coming Sunday. Or if you don't come to FLBC, I will see you next Wednesday. Okay, bye bye. God bless you.